ນ້ອງເຂົາເຮັດຢາກຍັງບໍ່ທັນແລ້ວ. ຍັງບໍ່ທັນແລ້ວ. ເຮັດເຮືອນໄກ່ພີ່ນ້ອງ. ເຮືອນໄກ່ງາມໆເດ້ ຕັ້ງຄັກແນ່ເນາະ. ເຮັດເຮືອນແປນ. ທຸກຄົນ ອັນນີ້ກໍຄືວ່າບ້ານຂ້ອຍເອງເດີເນາະ. ອັນນີ້ ໂຕນີ້ກໍແມ່ນຈະເປັນເຮືອນຂ້ອຍເອງເດີ ເຮືອນບ່າວເພັດເນາະ. ມັນທຸກມັນຍາກທຸກຄົນ ກໍເປັນແບບນີ້ແຫຼະ ບໍ່ມີຫຍັງເນາະ. ອັນນີ້ກໍຄືວ່າບ້ານຂ້ອຍເນາະ ມີແຕ່ເຮືອນຫຼັງນ້ອຍໆ ບ້ານກຸງສີທຸກຄົນ. ອັນນີ້ກໍຈະເປັນເຮືອນອ້າຍເນາະ. ດຽວບ່າວເພັດກໍຊິມາໃຫ້ອ້າຍເຮັດຫຍັງວ່າ ຕອນນີ້ກຳລັງເຮັດຫຍັງຢູ່ເນາະ. ອ້າວ ສະບາຍດີ. ເຮັດຫຍັງ? ເຮັດຫຍັງອ້າຍ? ເຮັດຄອກໄກ່. ເຮັດຄອກໄກ່ເນາະ. ໂອ້ ສະບາຍເນາະ. ມື້ນີ້ເຮັດແລ້ວບໍ່? ແລ້ວເນາະ. ໂອ້ ທຸກຄົນ ອັນນີ້ກະອ້າຍກະເຮັດຄອກໄກ່ ອັນນີ້ກະເຮັດຢູ່ ອັນນັ້ນ ຮົ້ວສວນຜັກຫຍັງນີ້ ແລ້ວກະມີວິດຖ່າຍຢູ່ນີ້ ທຸກຄົນ. ຢູ່ບ້ານນອກບ້ານນາ ອາໄສຊີວິດຕາມຊົນນະບົດ ຊົນເຜົ່າມັງກອງ ບ້ານກຸນສີເນາະ. ອັນນີ້ເຮັດຄອກໄກ່ ແລ້ວກະອັນນີ້ກໍເປັນວິດຖ່າຍເດີ ຍັງບໍ່ແລ້ວເນາະ. ເຮັດກະແບບນີ້ແຫຼະ ຢູ່ບ້ານນອກ. ຕອກບໍ່ໄດ້ເປັນແກ່ນນີ້ ເຫຼັກຕະປູມັນໄປດົນແລ້ວ. ຊື້ໃໝ່ດີກວ່າ. ເຫຼັກຕະປູເກົ່າໆນີ້ຕອກບໍ່ໄດ້ດອກ. ອັນນີ້ກໍຈະເປັນບ້ານຂ້ອຍເອງທຸກຄົນ. ອັນນີ້ກໍຈະເປັນເຮືອນອ້າຍເນາະ. ເພິ່ນກໍເຮັດຄອກໄກ່ເດ້. ໂອ້ຍ ຢູ່ບ້ານນອກບ້ານນາ ໃຊ້ຊີວິດແບບສະບາຍໆທຸກຄົນ. ພໍດີແລ້ວ. ອັນນີ້ກໍຈະເປັນບ້ານຂ້ອຍເນາະທຸກຄົນ. ນີ້ກໍຈະເປັນເຮືອນບ່າວເພັດເອງເດີເນາະ ເມືອງຢູ່ຕາມບ້ານນອກບ້ານນາ ມີພູຜາປ່າດົງເນາະ. ໃຊ້ຊີວິດແບບສະບາຍໆໄດ໋. ພຸ້ນແຫຼະ ເຮືອນບ່າວເພັດກະຫຼັງນ້ອຍໆທຸກຄົນ ຍັງບໍ່ມີເຮືອນຊານບ້ານຊ່ອງຄືເຂົາ. ດຽວບ່າວເພັດກໍຊິໄປຖ່າຍເອື້ອຍຜັດເຂົ້ານີ້. ໂອ້ ສຸດຍອດ ສຸດຍອດ ຄົນນີ້ ເອື້ອຍຜັດເຂົ້າສຸດຍອດ. ສະບາຍດີ ສະບາຍດີ. ສະບາຍດີ. ເຮັດຫຍັງ ຜັດເຂົ້າບໍ່? ຕະດັງ ຜັດເຂົ້າ ຜັດເຂົ້າ ຜັດເຂົ້າເນາະ. ໂອ້ ທຸກຄົນ ສຸດຍອດ. ຢູ່ບ້ານນອກບ້ານນາເນາະ. ດຽວບ່າວເພັດກໍຊິມາຖ່າຍເອື້ອຍຜັດເຂົ້າທຸກຄົນ. ດຽວບ່າວເພັດກະຊິມາເວົ້າພາສາລາວເທິງທຸກຄົນ. ອົມດອຍເຊເນາະ. ດອຍເຊ ຜັດເຂົ້າແລ້ວກະແບບວ່າເຊອີກທຸກຄົນ. ເພິ່ນວ່າບໍ່ມີເຂົ້າກິນ ອັນນີ້ກະເຂົ້າພີ່ນ້ອງໃຫ້ເນາະ. ແມ່ນຜູ້ສາວ ຜູ້ສາວທຸກຄົນ. ເຫັນບໍ່ຜູ້ສາວ? ສະບາຍດີ. ສະບາຍດີ. ອັນນີ້ກໍເປັນເອື້ອຍຜັດເຂົ້າທຸກຄົນ. ສະບາຍດີ. ເຈົ້າ. ບໍ່ໄດ້ໄປກິນງະບໍ່? ໄປ ຈັກໜ້ອຍກ່ອນຈະໄປ. ໂອ້ ໄປກິນງະບ້ານໃດ? ບ້ານໂລະແລ້ວ. ບ້ານໂລະ. ໂອ້ ມ່ວນບໍ່ໄປ? ຈັກແລ້ວ. ກິນຫຍັງແດ່? ກິນງົວ ກິນຄວາຍແລ້ວ. ກິນງົວເນາະ. ໂອ້ ຢູ່ບ້ານເຮົາກໍມີແຕ່ແນວນີ້ແຫຼະພີ່ນ້ອງ. ເຈົ້າບໍ່ໄປບໍ່? ບໍ່. ອັນນີ້ກໍເອົາລູກ ເມຍກໍຜັດເຂົ້າ ຜົວກໍເອົາລູກ. ໂອ້ ຄັກໆໆ. ດອຍຈ້າ ເອົາ ດົງເອົາ ເອົາ ຢ່າເອີ ທຸກຍາກລາ. ບໍ່ມີເຂົ້າກິນ ບໍ່ມີເຮືອນຢູ່ເນາະ ຢູ່ບ້ານນອກບ້ານນາທຸກຄົນນີ້. ນີ້ກໍຖ່າຍຄລິບເອື້ອຍຜັດເຂົ້າທຸກຄົນ. ມີແຕ່ໝູ່ເນາະ ຢູ່ນຳເອື້ອຍຜັດເຂົ້າທຸກຄົນ. ມີແຕ່ແບບນີ້ແຫຼະ ຢູ່ບ້ານນອກບ້ານນາເນາະ. ບ້ານຂ້ອຍເອງເນາະ ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ ທຸກຄົນ. ອັນນີ້ກໍແມ່ນເຮືອນບ່າວເພັດເອງເດີນີ້ເນາະ. ນີ້ກໍເຮືອນພໍ່ແມ່ນອນເນາະ ຂ້ອຍກໍນອນຄົນດຽວຢູ່ນີ້ນະ. ສະບາຍດີ ສະບາຍດີ ເຮັດແລ້ວບໍ່? ຍັງບໍ່ແລ້ວ. ໂອ້ ເຮັດແຕ່ເຊົ້າເນາະ. ເຂົາເຮັດຢາກຍັງບໍ່ທັນແລ້ວ. ຍັງບໍ່ທັນແລ້ວ. ເຮັດຄອກ ນີ້ກໍເຮັດເຮືອນໄກ່ພີ່ນ້ອງ. ເຮືອນໄກ່ງາມໆເດ້ ຕັ້ງຄັກແນ່ເນາະ. ເຮັດເຮືອນແປ້ນ. ສະແດງວ່າມື້ນີ້ບໍ່ແລ້ວແຫຼະເນາະ. ປະຕູ ເຮັດຫຍັງນະ? ຕະໂກນ ຕະໂກນຂະໜາດນັ້ນ. ເຮັດຄອກໄກ່ ເຮັດເຮືອນໄກ່ ແມ່ນຄອກໄກ່ ເຮືອນໄກ່ເດີໂຕນີ້ເນາະ. ເຮັດເຮືອນໄກ່ກໍບໍ່ມີເຫຼັກຕະປູທຸກຄົນເນາະ ກໍເປັນແບບວ່າທຸກຍາກເນາະ. ຢາກເປັນຄົນລັກແລ້ວ ເຮັດໃຫ້ງາມໆ ເຮັດມັນແບບນີ້. ເຮັດເຮືອນໄກ່ກໍບັກງາມໆ ທຸກຄົນ. ອ້າວ ບ່າວເພັດກະຊິປິດຄລິບກ່ອນທຸກຄົນ. ຄລິບນີ້ກະຊິຈົບປະມານນີ້ກ່ອນເດີ. ຢ່າລືມ ບ່າວເພັດຂໍຝາກກົດໄລກົດແຊ ຝາກກົດຕິດຕາມເດີ ຊ່ອງບ່າວເພັດເນາະ. ຢ່າລືມກົດຕິດຕາມຕອນຕໍ່ໄປ. ບາຍບາຍ ເຈີກັນໃໝ່ຄລິບໜ້າເນາະ.